ແລະ ຮັກແພງມາຍັງນ້ອງນັກສຶກສາທຸກທ່ານ ຂໍໃຫ້ກຽດມາຮ່ວມ ຂໍສະແດງຄວາມຊົມເຊີຍ. ກໍສະບາຍດີຕອນເຊົ້ານະ ເພາະວ່າມື້ນີ້ກໍຈັດກອງປະຊຸມເປີດກິດຈະກຳການຮຽນການສອນຂອງກຸ່ມຈົບຊັ້ນປີສຸດທ້າຍ ວິຊາຄະນິດສາດ. ທ່ານນາງນິກອນ ນິກອນ ເວືອງພະຈັນ ແລ້ວກະ ອະໄພສຸດາ ພະບຸນສຸກ ນາງລົດຈະນາ ແກ້ວມະນີ ຂັນໄຊ ທ້າວສິດທິສອນ ພົມມະທອງ ທ່ານນາງຈັນທະນອມ ຄຳຕອງ ທ້າວເບີດ ນ້ອຍມີພີດ ສົມໄຊ ພຸດທະສັກ ພັນທະນິດ ສຸໄຊ ວົງຄຳ ຄຳປ້ອງ ມະນີວັນເນາະ ສົມລິດ ວົງເພັດທອງ ແລະ ຄຳໄພ ແກ່ນແກ້ວ ພຸດ ແລ້ວກໍບົວຄຳ ໄຊຍະວົງ ຈະມີຢູ່ທັງໝົດແມ່ນ 12 ທ່ານເນາະ. ຕໍ່ໄປແມ່ນຂໍຮຽນເຊີນທ່ານພະອາຈານສຸພັນ ເທບວົງສາ ຂຶ້ນເປີດກອງປະຊຸມ ແລະ ໃຫ້ຄຳຄິດເຫັນກັນ. ເປັນຈັ່ງໃດ? ຄວາມພ້ອມມີແລ້ວເນາະ. ຖືວ່າເບິ່ງຄວາມພ້ອມບໍ່ທຳມະດານະ ກຽມມາ 150 ຊັ້ນຮຽນທີ່ປະຊຸມ ຂໍຮຽນຊົມກັບເພື່ອນແຟນທີ່ນັ້ນ ທ່ານການ ທ່ານເລຂາ ປະທານນັກສຶກສາສາຍຄະນິດສາດ ສຸດທ້າຍເນາະ ກຽມທັງໝົດ ມາດຕະຖານຮັບຊາບແລ້ວ. ນີ້ຖືວ່າເປັນຕາມການນັດໝາຍ ຫຼືວ່າເປັນຕາມປະຕິທິນທີ່ຄະນະເຄື່ອນໄຫວິຊາການປະຈຳສົກຮຽນ 2026 ນີ້ເນາະ ສຳລັບສາຍຄະນິດສາດຂອງພວກເຮົາ ຖືວ່າໄດ້ກັນບົດ ຖືວ່າຮຽນບົດຈົບສັ້ນ ບົດຈົບສັ້ນ ເປັນບົດສາລະນິພົນ ເປັນພາກສ່ວນໜຶ່ງ ຫຼືວ່າເປັນວິຊາໜຶ່ງທີ່ນອນຢູ່ໃນ 140 ຫົວໜ່ວຍກິດນະ. ວິຊາຕົວນີ້ມີປະມານ ບາງພາກວິຊາກໍຫົກເນາະ ບາງພາກວິຊາກໍແປດ ຖືວ່າສົມຄວນເນາະ. ຊັ້ນຈຸດປະສົງເປັນຫຍັງພວກເຮົາຈຶ່ງມີການຂຽນ ມີການລາຍງານ ມີການປ້ອງກັນເນາະ. ອັນນີ້ມັນເປັນ ເອີ້ນວ່າເປັນມາດຕະຖານ ຫຼືວ່າເປັນມາດຕະພາບຂອງຫຼັກສູດການນັກສຶກສາລະດັບປະລິນຍາຕີ ທຸກທ່ານຕ້ອງໄດ້ຮູ້ຈັກ ຫຼືວ່າຕ້ອງໄດ້ເຂົ້າໃຈຂະບວນການທາງວິທະຍາສາດເນາະ. ມາດຕະຖານການກຽມແຕ່ສົກກ່ອນພຸ້ນນະ ແມ່ນບໍ່? ໄດ້ຫົວຂໍ້ມາ ແລ້ວນຳເອົາຫົວຂໍ້ໄປຄົ້ນຄວ້າເນາະ ໄປສຶກສາສາເຫດຫຍັງຕ່າງໆ ໄປສ້າງເຄື່ອງມື ເກັບກຳຂໍ້ມູນ ທົດລອງ ມາວິເຄາະຂໍ້ມູນ ມາສະຫຼຸບ ໂດຍໄດ້ຮັບການຊ່ວຍເຫຼືອ ຫຼືວ່າແນະນຳຈາກອາຈານ ໂດຍສະເພາະແມ່ນອາຈານທີ່ປຶກສາເນາະ. ຫຼາຍທ່ານກໍຄົ້ນຄວ້າເລິກ ຫຼາຍທ່ານກໍບໍ່ເລິກເຊິ່ງເນາະ ແຕ່ວ່າຈຸດປະສົງນັ້ນຄືຢາກໃຫ້ບັນດາທ່ານເຂົ້າໃຈວ່າ ຂະບວນການທາງວິທະຍາສາດ ຂະບວນການທາງວິຊາການເຮັດແນວໃດ ໃນລະດັບຮຽນ